Hello everyone, how are you doing? Welcome back to Suk XKS YouTube channel. ສະບາຍດີທຸກຄົນທຸກທ່ານທີ່ຮັກທັງຫຼາຍເນາະ, ຍິນດີຕ້ອນຮັບເຂົ້າສູ່ YouTube channel ຂອງ ສຸກ XKS ນັ້ນເອງ. ມື້ນີ້ເຮົາຈະມາແນະນຳປະໂຫຍກພາສາອັງກິດເນາະ, ເຊິ່ງປະໂຫຍກເຫຼົ່ານີ້ເຮົາຈະເອົາມາຈາກໜັງຮັກແພງນັ້ນເອງ. ເຮົາໄປເບິ່ງກັນເລີຍເນາະວ່າມີປະໂຫຍກໃດແດ່. Okay, let's go. ໂອເຄເນາະ, ກ່ອນເຮົາຈະເລີ່ມ ຂໍແນະນຳວິທີການເປີດ subtitle ໃນ YouTube ເນາະ. ເຊິ່ງເວລາເຮົາໄປເບິ່ງໜັງບາງຄັ້ງ ເວລາມັນເວົ້າໄວເຮັດໃຫ້ເຮົານີ້ບໍ່ເຂົ້າໃຈ, ສະນັ້ນເຮົາສາມາດເບິ່ງ subtitle ໄດ້ເນາະ ວ່າມັນເວົ້າເລື່ອງກ່ຽວກັບອີ່ສັງ. ໂອເຄ, ວິທີຈະເຂົ້າໄປເປີດນັ້ນ ເຮົາສາມາດເຂົ້າໄປທີ່ສາມຂີດນີ້ເນາະ, ຫຼັງຈາກນັ້ນເຮົາມາຄລິກໃສ່ຄຳອະທິບາຍພາບ. ໂອເຄ, ແລ້ວເຮົາຈະມາເລືອກພາສາເນາະ, ໃຫ້ເຮົາເລືອກເປັນອັງກິດເນາະ. ເຮົາມາລອງເປີດເບິ່ງ. Hello everyone and welcome back to English with Lucy. Hello everyone and welcome back to English with Lucy. ໂອເຄ, ແບບນີ້ເນາະ, ມັນຈະຂຶ້ນມາເປັນຕົວໜັງສືໃຫ້ເຮົາ, ເຮັດໃຫ້ເຮົາສາມາດເບິ່ງ ແລ້ວກະຝຶກຕົວເອງໄປນຳເນາະ. ເອົາລະ, ດຽວເຮົາຈະມາເບິ່ງປະໂຫຍກແລກເລີຍເນາະ. ໂອເຄ, let's take a look. ເຈົ້າເຮັດຫຍັງ? ເຈົ້າກຳລັງເຮັດຫຍັງຢູ່? ເຮົາສາມາດໃຊ້ຄຳນີ້ເນາະ, What are you doing? What are you doing? ຫຼືເຮົາຈະອອກສຽງແບບນີ້ກໍໄດ້ເນາະ, What you doing? What you doing? ແລະເຮົາຍັງສາມາດໃຊ້ປະໂຫຍກນີ້ແທນກັນໄດ້ເນາະ, What are you up to? What are you up to? ຄຳນີ້ກໍໄດ້. ເຈົ້າຊິລອງຍາມເວັນບໍ່ນະ? ລອງສົ່ງຕິງຍັງບໍ່ໄດ້ຊິຫົວຄູນກ່ຽວ. ເຮີ້ຍ ບໍ່ຢູ່ແລ້ວ. ຫາຍແລ້ວ ຫັກແລ້ວ ຫຳຄູ. ຫັກແລ້ວບາດນີ້ ໃຊ້ງານໄດ້ບໍ່ເນາະບາດນີ້? ໃຊ້ງານໄດ້ຢູ່ບໍ່ບາດນີ້? Is it still working? Is it still working? ໃຊ້ງານໄດ້ຢູ່ບໍ່? ໃຫ້ອ້າຍເຮັດຫຍັງອ້າຍກໍຍອມ. ໃຫ້ອ້າຍເຮັດຫຍັງອ້າຍກໍຍອມ. I will do whatever you want. I will do whatever you want. ແຕ່ວ່າ ພໍ! ແມ່ງເອີຍ! ແມ່ມຶງເອີຍ! ຄຳນີ້ ເຮົາສາມາດໃຊ້ຄຳນີ້ເນາະ, Damn it. ເອົາບໍ່ໄດ້. ເອົາ ທຳໄມເອົາໄມ່ໄດ້ວະ? ກູຈະເອົາ. ຄົນນີ້ເມຍຂ້ອຍພໍ. ຄົນນີ້ເມຍຂ້ອຍ, ຄົນນີ້ແຟນຂ້ອຍ, ເຮົາສາມາດເວົ້າແບບນີ້ເນາະ, This is my girlfriend. ຄັນຄົນນີ້ເມຍຂ້ອຍ, ເຮົາສາມາດເວົ້າວ່າ This is my wife. ເອົ້າ ເມຍມຶງເຫລອ? ແມ່ນ. ຂໍໂທດເດີ ຂອບໃຈນະ ໄມ່ຂໍล้วງເລີຍ. ເປັນຫຍັງຈຶ່ງຕົດເນາະ? ເຮົາສາມາດໃຊ້ຄຳນີ້, Why did you fart? Why did you fart? ເປັນຫຍັງເຈົ້າຈຶ່ງຕົດ?